ຕາໂອ້ຍນີ້ເວົ້າພະຫຍັງ ອາຫວດນະ? ອາຫວດ ອາຫວດ. ອໍ ສານອາຫວດ. ອາຫວດນີ້ຄືຫວດເນາະ. ນາເວຜູ້ຍິງ ຜູ້ຍິງຄ່ອນຂ້າງອອກແຮງງານຫຼາຍກວ່າຜູ້ຊາຍ ແລ້ວກໍຄ່ອນຂ້າງອອກແຮງງານໜັກພ້ອມ. ຕະຫຼອດໄດ້ ກິນເຫຼົ້າກິນເບຍໄປເອົາມາ ມາແລ້ວໄດ້. ໂຕ ທັງງົວທັງແບ້ ເອົາໄປໄຮ່ເລີຍບໍ່? ເອົາໄປນາ. ໂອ້ ແບ້ຫຼາຍເນາະ ສວນມັນ. ໂອ້ ໄປ ໄປ ໄປ. ໂອ້ ໄດ້ທັງງົວທັງແບ້ ຕອນແລງລະໄຫຼມາ. ເນາະ ສຽງເພິ່ນດັງກລອກໆ ຄັກແທ້. ຮະ ສຽງກະຕຸກດຳບໍ່? ໄປຕັກຢູ່ພຸ້ນເນາະ ຕັກຢູ່ນ້ຳສ້າງຈັ່ງເອົາໄປ. ອໍ ຫາບນ້ຳໄປແຕ່ພີ້ເລີຍ ໄປນາເນາະ. ໄປ ຢູ່ພຸ້ນນຳບ້ານເພິ່ນລະວ່າ ຢູ່ພຸ້ນບ້ານແສນບໍ່ ເຮົາຄ່ອຍເຫັນຫັ້ນນະ. ໄປທາງພຸ້ນກໍແມ່ນບ້ານແສນ ບ້ານແສນ ທິດຕາເວັນອອກນີ້ຕິດກັບບ້ານແສນ. ຄຳສີໄປເບື້ອງນັ້ນກໍຈະເປັນບ້ານແສນເກົ່າ. ແສນເກົ່າແສນໃໝ່ຢູ່ນີ້. ເສັ້ນທາງໂຕນີ້ຈະເປັນເຂດແດນລະຫວ່າງບ້ານປະໂຕ້ຍກັບບ້ານອາຕານ. ໄປເບື້ອງນີ້ລະເປັນບ້ານອາຕານນີ້ ແນ່ເປັນບ້ານປະໂຕ້ຍນີ້ ຢູ່ຟາກທາງເບື້ອງທິດເໜືອເປັນບ້ານປະໂຕ້ຍ. ບ້ານເຮືອນກໍຕັ້ງເລາະລຽບໄປຕາມນີ້ແຫຼະ ເປັນບ້ານປະໂຕ້ຍເບິດ. ແລ້ວຫາມມາຟາກເບື້ອງນີ້ ເບື້ອງຈານແກ້ວວິໄລຍ່າງ ເປັນບ້ານອາຕານ ໂດຍເອົາເສັ້ນທາງນີ້ຂັ້ນກາງທຸກຄົນນະ ບ້ານປະໂຕ້ຍອາຕານ. ຫຼິ້ນລົດແລ້ວຕົກກໍໄດ້ລົດເນາະ. ໄປທາງໃດເດ້ ຜູ້ສາວນີ້ເດ້? ກະມ່ວນບໍ່ນີ້? ຜູ້ສາວໄວ້ນະ. ອໍ ຕຳຊີ້ນ ຕຳແພໂຕນີ້ເນາະ. ອັນນີ້ແພຕະໂລ ແພຕະລອງ. ເອົາໂຄ້ງໄປທາງນັ້ນອີກ. ເອົານະແມ່ ອາຫຍັງນີ້ ກະຢືບໍ່ ແມ່ນຫຍັງເກາະ? ນີ້ ຝີໄມ້ລາຍມືຂອງແມ່ຍິງລາວ. ອັນນີ້ໂຄງການນັ້ນ ລ້ຽງໄກ່ເຮັດເຄາະໄວ້ຖ້າໂຄງການ ໂຄງການຊິມາປະເມີນເບິ່ງ. ຕາຈ້າບໍ່? ຊ່ອຍເຂົາ. ອໍ ຜູ້ຊາຍຊ່ອຍເຂົາ ເຮີ ແມ່ຍິງຄັກດອກນີ້. ໂອ້ຍ ກຽມເຄື່ອງກຽມຂອງໄປໄຮ່ໄປສວນແລ້ວ. ຜູ້ເປັນ ນີ້ບໍ່ ຜູ້ຊາຍເຮັດວຽກຊ່ອຍເດ້ຜູ້ນີ້ນະ. ລຳນີ້ບໍ່ເຄີຍເຫັນເດ້ເນາະ. ນ້ອຍ ຫາເບິ່ງໄດ້ຍາກ. ສ່ວນຫຼາຍແມ່ຍິງເຮັດວຽກຕັກໄຮ່ ຕັກໄຮ່ດີ ເຂົາເຈົ້າເຮັດອັນແທງນ້ຳທຸກຄົນ. ເອົາຂຶ້ນໄວ້ຢູ່ກົກມັນຕະກົບ ຢູ່ຕົ້ນກົກມະເຂືອເທດ. ເອົາກະຟຸຍໄປຕັ້ງໃສ່ກະໄດນ້ຳຂຶ້ນໄປ ປະຫັ້ນເພື່ອປ່ອຍໄປໃສ່ຮ່ອງນ້ຳໄດ໋ ເພື່ອມັນຢູ່ຈຸດສູງນະ ກໍສະດວກສະບາຍໄດ໋. ເອົາຂຶ້ນໄປຕັ້ງໄວ້ແລ້ວກໍຢາງມັດໄວ້. ສານເພິ່ນລະພໍ່ເຖົ້າ ສານໂຫດ. ພາສາ ອັນຕາໂອ້ຍນີ້ເວົ້າພາສາໂຫດນະ. ອາຫວດ ອາຫວດ. ອໍ ສານອາຫວດ. ອາຫວດນີ້ຄືຫວດເນາະ. ອາເລຍບໍ່ນີ້? ອາເລຍ. ອໍ ອາເລຍນີ້ມັນຄືໄມ້ພາງ. ນີ້ຄືນາເວະຜູ້ເຖົ້າເນາະ. ໄປໄຮ່ໄປສວນ ເຮີລູກເຮີຫຼານໄປ ເຮີຫຼານ ລ້ຽງງົວ. ອໍ ລ້ຽງງົວ. ເຊຍນ້ອຍລ້ຽງງົວ. ອໍ ຊອຍໆ ແລ້ວໄປລ້ຽງງົວ. ແມ່ນແຫຼະ. ຂາຍບໍ່ນີ້? ໃສ? ຫວດນີ້ຊັ້ນຂາຍບໍ່? ໜ່ວຍໜຶ່ງເທົ່າໃດເຈົ້າຂາຍ? 20 ພັນ. ໂອ້ 20 ພັນ 20 ພັນ. ຄັກເນາະ. ມື້ໜຶ່ງໄດ້ຈັກໜ່ວຍ ຄັນຕັ້ງສານມານີ້? ໄດ້ສອງ ໄດ້ສອງໜ່ວຍ ມື້ໜຶ່ງໄດ້ 40 ເນາະ. ອໍ ມື້ລະ 40 ພັນກີບ ໄດ້ 40 ກໍໂອເຄແລ້ວ. ຫຼາຍໆ ເດ້ ຕົ້ນໄມ້ກິນໝາກ ໂດດເດັ່ນບ້ານນີ້ ບ້ານປະໂຕ້ຍກັບບ້ານນາຕານນີ້ ເປັນບ້ານທີ່ໂດດເດັ່ນ ປະເພນີລຶກລັບນະ ໜ້າຄົ້ນຫາ ໜ້າສຶກສາ. ວິວໝູ່ບ້ານໃນຍາມເຊົ້າ ເມື່ອຄືນນີ້ຝົນຕົກ ອາກາດກໍເລີຍເຢັນດີ. ຕົ້ນໄມ້ກິນໝາກ ຜູ້ເຍີນີ້ເອົານ້ອງ ພໍ່ແມ່ລະໄປໄຮ່ ນີ້ນະ ຜູ້ເຍີໄປໝົດ ລະກໍຢູ່ແຕ່ເຂົາ. ເຂົ້າລີບຫຼາຍນີ້ເນາະ. ເພາະວ່າຫູດມາແລ້ວບໍ່ໄດ້ຟັດເດ້ເນາະ ເຂົາເຈົ້າເອົາຂຶ້ນເລົ້າເລີຍແມ່ນບໍ່? ແມ່ນ. ເອົາໄປຊັກເຂົ້າໄຮ່ບໍ່ນີ້ນະ ສີບໍ່? ຊັກໄຮ່ ຊັກໄຮ່. ອໍ ຟັດເອົາແຕ່ເຂົ້າທີ່ຕຶງໆ ໄປນຳເນາະ ໄປຊັກໄຮ່ນີ້. ອັນນີ້ຄື ຮອດລະດູການແລ້ວຕ້ອງໄດ້ຄັດໄດ້. ກຽມແນວພັນ ກຽມແນວພັນທີ່ດີເພື່ອໄປຢອດລົງດິນ ຂະຫຍາຍພັນມັນໃໝ່. ຖ້າຫູດແລ້ວຟັດໄວ້ເລີຍ ມັນບໍ່ອອກໄດ້ ເຂົາວ່ານະ. ມັນຍັງໜັກຢູ່ ເຂົາລອງແລ້ວ ເຂົາວ່າຫຼາຍ ມັນເປີເຊັນມັນອອກຕ່ຳຂະໜາດ ເພາະວ່າມັນຍັງມີນ້ຳໜັກເດ້. ຫຼັງຈາກເຮົາມາຕາກມັນແຫ້ງແລ້ວ ມັນຈະເບົາ ເວລາເຮົາຟັດນີ້ ລົມພັດມັນກໍຈະປິວໄປ. ໜ້າວຽກຜູ້ຍິງ ຜູ້ຍິງຄ່ອນຂ້າງອອກແຮງງານຫຼາຍກວ່າຜູ້ຊາຍ ແລ້ວກໍຄ່ອນຂ້າງອອກແຮງງານໜັກພ້ອມ ແຕ່ກໍຍັງມີເຄື່ອງສູ້ແຮງຢູ່ນີ້. ຊັກມື້ນີ້ບໍ່ນີ້ນະ? ບໍ່. ມື້ອື່ນ. ມື້ອື່ນລະປະເນີບໍ່? ປະເນີຄືກັນເນາະ. ກຸຍຢູ່ນີ້ໄປເນາະ. ອໍ ເບິ່ງຢູ່ແນວພັນເຂົາເຈົ້າໃຫຍ່ໆ ນະເມັດນີ້. ກະພ້ານີ້ແມ່ນຫຍັງເກາະທີ່ເຮົາເອີ້ນນະ? ອັນນີ້ນະແມ່ນຫຍັງເກາະ ອັນນີ້ນະ? ອາເປາະ. ອາເປາະ ອາເປາະ ພາສາປາໂກະວ່າອາແຕ. ອັນນັ້ນໃດ ພາສາ ອັນນີ້ເຂົາເອີ້ນອາເປາະນີ້ ພາສາປາໂກະລະອາແຕ. ປາໂກະ ອາເມືອງສະໝຸຍ ມາຫາໃນຊ່າງເດ້ ເຂົາເອີ້ນນີ້ໃດ. ອາຈ້ອຍ ຊ່າງ ຊ່າງ ໂຕມັນເປັນຕາຫັ້ນ ໂຕມັນເປັນຕາຫັ້ນ. ບໍ່ ໂຕນີ້ເດ້. ອໍ ໄປເບິ່ງແຖວກະຕູບ ຊ່າງເຂົາເອີ້ນ. ອັນນີ້ຈະເປັນກະພ້າ ໂຕນັ້ນກະຍັງ. ເຂົາກໍຈະໄດ້ແຕ່ເມັດມັນຕຶງທັງນັ້ນລະ ໄປຊັກນີ້ ອອກທຸກເມັດເລີຍ. ບາງຄົນກໍຍັງຜູກງົວຢູ່ກອງຕະລາງຢູ່ເດ້. ກໍຖ້າໄປບ້ານເຮົານີ້ກໍຍ້ອນໄປປະມານ 30 ປີຂຶ້ນຫຼັງ ຕອນຂ້ອຍຍັງນ້ອຍໆ ຍັງໄດ້ເອົາງົວຄວາຍເຮົາມາຜູກຢູ່ໃນກອງຕະລາງເຮືອນ. ມາຮອດນີ້ກໍຍັງເຫັນຢູ່ນີ້ ຄືອົດຄິດເຖິງອະດີດບໍ່ໄດ້ທຸກຄົນ. ມັນຄືຫວນຄືນອະດີດ 30 ປີ 40 ປີຜ່ານມາ. ໃນເມື່ອກ່ອນອີສານກໍໜ້າຈະຄືກັນນະ ພາກອີສານ. ຕອນນີ້ເຮົາມາຢູ່ທີ່ເລົ້າເຂົ້າຂອງບ້ານອາຕານນະ ບ້ານປະຕູອາຕານ ມັນຢູ່ຄືໆກັນນີ້ແຫຼະ ແຕ່ເລົ້າເຂົາເຈົ້າຈະໄວ້ຟາກເບິ່ງນີ້ ແມ່ນໝົດແຫຼະແຖວນີ້. ຕໍ່ໜ້າໄປແລ້ວກໍຈະເປັນອັນໂຮງຮຽນປະຖົມບ້ານອາຕານ. ໂຮງຮຽນກໍມີສອງແຫ່ງນະ ໂຮງຮຽນບ້ານອາໂຕຍຕ່າງຫາກນະ ປະໂຕຍນະ ໂຮງຮຽນບ້ານອາຕານຕ່າງຫາກ. ເລົ້າເຂົ້າຄືກັນ ເຂົາເຈົ້າຈະໄວ້ຢູ່ຝ່າຍໜຶ່ງ. ສ່ວນຫຼາຍບ້ານອາຕານຈະໄປເຮັດໄຮ່ຢູ່ໂຊນອັນທາງໄປອອກບ້ານຕະລຸງ ຫຼືທາງອອກໄປພຸ້ນແຫຼະ ບ້ານອາລ່ອງທຸກຄົນ. ເຮົາເມືອເມືອງນອງ ເມືອທາງນີ້ກໍໄດ້. ໃນອະນາຄົດຕໍ່ໄປນີ້ ເສັ້ນທາງເຂົາຊິເຊື່ອມໂຍງກັບເມືອງຕະໂອ້ຍ ແຂວງສາລະວັນນະ ເຂົາຊິເຮັດເສັ້ນທາງລາດຢາງ. ຕໍ່ໜ້າໄປກໍຈະເປັນຕົວເມືອງນ້ອຍໃນອະນາຄົດ. ຢູ່ພຸ້ນໂຮງຮຽນເດ້ ຢູ່ພຸ້ນ ແຕ່ວ່າຊ່ວງນີ້ນ້ອງໆກັບນາຍຄູປິດເທີມແລ້ວລະ. ນີ້ ຜູ້ເລີຍຈະເອົາເຂົ້າໄປສີ ຈະເອົາເຂົ້າໄປນຳໄຮ່ ເອົາໄປປູກ ກໍຕ້ອງໄດ້ມາເອົາຢູ່ເລົ້າ ໄປ ເຊືອກກະແຈໄວ້. ຄ້າຍໆຄືກັບກະເພົາກະຕູ. ເຂົາເປີດປະຕູຢູ່ພຸ້ນ. ອໍ ໄດ້ຂະໜາດນີ້ ເຂົາຢູ່ຫັ້ນ. ເຂົາອະນາໄມຄັກເນາະ ກອງຕະຫຼາດເຂົາເນາະ. ອັນນີ້ຄືປ້ອງກັນໜູ ມີເຮືອນໜູເຮືອນ. ຍາມນີ້ບໍ່ທັນອະນາໄມຄັກ ເດືອນ 10 ເດືອນ 12 ໃກ້ຢູ່ພຸ້ນ ເຂົາອະນາໄມທ່າແລ້ວແຫຼະ. ເຂົາຈະເສຫຍ້າ ເຂົາອະນາໄມແປນຄັກແລ້ວ. ເສຫຍ້າລ້ານເດ້ ຜັກເຂົາເສຫຍ້າເດ້. ກ່ອນເຂົາເຈົ້າຊິເອົາເຂົ້າເຮືອນເລົານີ້ ເຂົາເຈົ້າເສຫຍ້າຄັກນະ. ແຕ່ເຂົາຈະຄ້າງນີ້. ນົກຮ້ອງຄັກເລີຍ. ໜ້າມີຄົນຢູ່ແລ້ວນະ. ນີ້. ອໍ ເຫັນຖົງຢາເຂົາເຈົ້າ ຖົງຢາສູບ ແນ່ນອນຕ້ອງເປັນຜູ້ຍິງແນ່ນອນ. ບ້ານສວນ ບ້ານສວນ ອິດສະຣໍ ຕາກເຂົ້າບໍ່? ອໍ. ຟັດຢູ່ເລົາເລີຍ. ຟັດຢູ່ເລົານີ້ແຫຼະ. ອໍ ຊິເອົາໄປສີບໍ່? ເອີ. ສີກິນເນາະ. ຢ່າວ່າໄປປຸ. ອໍ ຈະໄດ້ເລົາ ໂອ້ ເຄີຍຈະເບິດແລ້ວເນາະ. ໝົດແລ້ວເຂົ້ານີ້ບໍ່ມີ. ຍັງຫຼາຍເດືອນເຕີບເພື່ອຊິຮອດເຂົ້າໃໝ່ເນາະ. ຍັງອີກ 3-4 ເດືອນເນາະ ເພື່ອຊິໄດ້ກິນເຂົ້າໃໝ່ເນາະ 4 ເດືອນ 5 ເດືອນ. ກະມັນໄປທັງເລີຍ ຢ່າວ່າເຮີກະມັນເອັດ. ເອີ. ອະ ກະມັນ. ບໍ່ມີລູກໃຜເນາະ. ເອີ ລູກໃຜອັນນັ້ນ ລູກຕາຍ. ລູກສາວມີບໍ່ ລູກສາວນະ? ຢູ່ ຢູ່ ໄດ້ຜົວແລ້ວ. ເອົາຜົວແລ້ວ. ເພິ່ນເຮັດງານໄປແລ້ວ ເອົາຜົວແລ້ວ. ເອົາຜົວໄປແລ້ວແຫຼະເນາະ ບໍ່ມີຜູ້ຊ່ອຍເວະເນາະ. ເອີ. ເອີຍ ແມ່ກໍໄດ້ເຮັດເວະຕາມວາດ. ຕາມເຮົາເບິ່ງກໍໜ້າເຫັນໃຈເຂົາເຈົ້ານະ ເພາະວ່າຖ້າວ່າຜູ້ເລີ່ມມີໄດ້ລູກຊາຍນີ້ກະຫຍຸ້ງຍາກນະ ເພາະວ່າມັນມີຜູ້ຊ່ອຍເວະນະ. ຖ້າເອົາລູກເຜີມານີ້ ໄດ້ລູກຊາຍ ໄດ້ລູກເຜີ ລູກເຜີຫັ້ນເປັນຜູ້ເຮັດເວະເຮັດງານ. ອໍ ເຈາະເຖິງອາຍັງ. ເອົາມືຕຳບໍ່? ສຽວຕິ? ອໍ ສຽວ ຈະບໍ່ໄດ້ຕຳລະ. ນີ້ຄືຄວາມຈຳເປັນທີ່ສຸດເລີຍ. ຖ້າເຮົາມີມາເຫັນວັດທະນະທຳຂອງເຂົາ ເຮົາມີຮູ້ຈັກວ່າຄວາມລຳບາກຂອງຄົນທີ່ມີລູກຊາຍນະ ເຮົາມາເບິ່ງຕົວຈິງແລ້ວກໍມັນ ເຮົາຈະເຫັນຕົວຈິງເລີຍ. ການແມ່ເອີຍ ການ ການແມ່ເອີຍ ການໄປກ່ອນ ການເອີຍ ການເລີຍບານ. ອໍ ການກໍຖ່າຍ ຖ່າຍ. ເດີກຢູ່ໃສບໍ່? ຈ້າລະ ຈ້າ. ເອີ. ໄປສີໄປຕຳ. ເອີ. ສີ. ໂດຍໄຊເນາະ. ໂດຍໄຊນີ້ເຂົ້າໄຮ່. ເອີ. ເຂົ້ານາກໍບໍ່ມີ. ເອີ. ມີເຮັດນາ. ຄັນວ່າເຮັດມັນກະມີນ້ຳແຖວນີ້. ເອີ ມີນ້ຳ. ເອີ ນ້ຳບໍ່ຄ້າງ. ໄມ້ວິນແຫຼະ ໄມ້. ຮະ? ໄມ້ຕະວິນແຫຼະ ມຶງອັດຕະພອນເດ້. ເອີ. ອັດຕະພອນ. ຂ້ອຍຄືເວັນຊິໃຕ້ ແຕ່ມັນອັດຕະພອນເດ້. ອໍ. ຢູ່ໃສເດ້ ລາວຢູ່ໃສເດ້? ແຕ່ລະເວັນລະ ເວັນລະ ດາຕຸປະນຸ ປະນຸດັງ ເວັນເລີຍມາເລີຍ ບ້ານຊ່ອງຫ້ອງ. ໂອ້. ບ້ານຊ່ອງຫ້ອງ. ເອີ ຜູ້ໄທເອີຍ. ຜູ້ໄທ. ໂດຍ ບ້ານຊ່ອງຫ້ອງຜູ້ໄທລະ. ແຕ່ກໍໃຫ້ຈູປະວິນນະ ແກ ເອີ ຈູຕະເນຍ. ເມືອເຮັດນາຢູ່ພຸ້ນ ລູກເຂີຍບໍ່? ເອີ. ເອີ ແມ່ມັນໄດ້ລູກເຂີຍຢູ່ພຸ້ນໄດ໋ ຢູ່ບ້ານຊ່ອງຫ້ອງ ເມືອງອັດສະພອນ. ມາຊູບໍ່? ບໍ່ໄດ້ມາຕິ ລູກເຈົ້າເມືອພຸ້ນ. ມາຊູນີ້. ໃສເຮືອນລາວນະ? ເຈົ້າໄດ້ລູກເຂີຍ ໄດ້ລູກເຂີຍຄົນຜູ້ໄທ. ເອີ. ອໍ ລູກສາວເຈົ້າໄປຫາເງິນບໍ່? ເອີ. ໄປພົບກັນຢູ່ສະຫວັນ. ແມ່ນ. ໂອ້. ເຈົ້າກໍເປັນແລ້ວພາສາຜູ້ໄທເນາະ ພາສາລາວເປັນແລ້ວເຈົ້າກໍເນາະ. ເອີ ຄັກເນາະ. ແຕ່ງແຕ່ເຫິງແລ້ວບໍ່? ປີນີ້ແລ້ວ. ແຕ່ງຫວ່າງໃນຍາມແລ້ງນີ້. ໂອ້ ຍາມແລ້ງນີ້ເນາະ. ເອີ ແຕ່ງອະ ໄດ້ເງິນກ່ອນຊິຈັ່ງແຕ່ງ. ບໍ່ທັນໄດ້ແຕ່ງ? ເອົ້າ ຍັງບໍ່ທັນແຕ່ງ. ອໍ ຂໍກັນໄວ້ຊື່ບໍ່? ເອີ. ເອີ. ແມ່ນລະ. ຂໍກັນໄວ້ຊື່ ບໍ່ທັນໄດ້ແຕ່ງ. ມາແຕ່ງແລ້ວບອກເຮົາແດ່ເດີ. ນີ້ບອກນຳຄູແກ້ວນີ້. ເອີ ເອົາເວົ້າ. ເຮົາຊິມານຳເນາະ ຜູ້ໄທນີ້ຄືດຽວເດ້. ເອີ. ອັນນີ້ກໍເມືອງອາດສະພອນນີ້ ຈານແກ້ວນີ້ ເມືອງອາດສະພອນຄືດຽວນີ້. ໂຕເມືອງບໍ່? ບໍ່. ບ້ານນອກ. ບ້ານນອກ ຕີນພູຊ້າງແຮ່ພຸ້ນ ບ້ານສອງຫ້ອງນະ. ແຄມປ່າ. ແມ່ນແຫຼະ. ບ້ານປ່າບ້ານດົງຄືກັນ. ໄປ ເຈົ້າໄປ ເຈົ້າໄປຮອດແລ້ວເນາະ. ຮອດແລ້ວ. ອໍ ຮອດເຮືອນລູກເຂີຍແລ້ວ. ເຈົ້າເປັນເນາະ ພາສາເປັນ ຮູ້ຈັກແລ້ວ ຕາດອງເວົ້າທາງນັ້ນເນາະ ພາສາລາວເນາະ ຮູ້ຈັກແລ້ວເນາະເຈົ້າເນາະ. ຮູ້ຈັກ. ແພງບໍ່? ເອົາຄ່າດອງແພງບໍ່? ເອົາ ກໍແພງແລ້ວ. ຈັກລ້ານລູກຄ່າດອງ? ຄ່າດອງລູກສາວເທົ່າໃດ? 50 ລ້ານ. 50 ລ້ານ ຕັ້ງໄວ້ເນາະ. ອໍ ໄດ້ເງິນຈຶ່ງແຕ່ງ. ອໍ 50 ລ້ານກໍເອົານະ ເຂົາມັກກັນ. ໂອ້ ດີໃຈນຳແມ່ເພິ່ນໄດ້ລູກເຂີຍ. ໄດ້ເງິນແລ້ວ ເຂົາໄປຫາກ່ອນ. ເຂົາໄປຫານຳກັນ. ດີແຫຼະ ຍຸກໃໝ່ສະໄໝໃໝ່ ຜົວກັບເມຍ ສອງຜົວເມຍເຂົາ ກໍໄປທຳງານຢູ່ໄທພຸ້ນໃດ໋. ໂອ້ ໄປຫາເງິນຢູ່ໄທພຸ້ນ. ອໍ ພົບກັນຢູ່ໄກ ໄປເຫັນກັນຢູ່ໄທພຸ້ນຊັ້ນ. ພົບຮັກຈາກຕ່າງແດນເນາະ. ອໍ ພົບຮັກຈາກຕ່າງແດນ. ເອົ້າ ເຂົາເອີ້ນວ່າ ໃຜຕະໂອ້ຍເຂີຍຜູ້ໄທ. ນ້ຳດັງທີ່ຈະໄປ ດັງວີລາວ. ຕຳຫຼາຍເທື່ອເນາະ ຫຼາຍເທື່ອຕຳຈັ່ງແລ້ວ. ເຮີມບໍ່ ເຮີມບໍ່ ເຫັນບໍ່ ເຫັນເນາະ. ເພິ່ນເວົ້າວ່າເພິ່ນເຫັນນັ້ນຢູ່ໃນແຕ່ລະໝູ່ບ້ານ ແຕ່ລະໝູ່ບ້ານ. ລູກໃຜບໍ່ນີ້? ກໍມັນບໍ່? ລູກສາວ. ລູກສາວ. ລູກໃຜ ລູກສາວ ອາກາຍກໍ ອາກາຍກັນເນາະ ລູກສາວເນາະ. ໃກ້ກັນລູກສາວ ໃກ້ໂກນລູກຊາຍ. ຊິເອົາໄປປຸຢູ່ໄຮ່ບໍ່ນີ້ນະ ຫຼືສີ? ສີຈ້າ. ສີຈ້າເນາະ. ໂຕນີ້ກໍສີຈ້າຄືກັນ. ອໍ ເພິ່ນເອົາມາປຸເຂົ້າໄຮ່ເນາະ. ງາມເນາະ ເຂົ້າເຂົາເຈົ້າເນາະ ເມັດຕຸ້ງໆ ເມັດຕຸ້ຍໆ ຖີ່ໆ ທັງນັ້ນເລີຍ. ອາເປາະ ອາເປາະລະຄືກະພ້າ. ລູກສາວຊ່ອຍແມ່ມື້ນີ້ເນາະ. ແຕ່ງງານແລ້ວບໍ່ລູກສາວນີ້? ຮະ? ແຕ່ງງານແລ້ວບໍ່ນີ້? ສ້າງຄອບຄົວແລ້ວບໍ່ລູກສາວ? ຜົວປະແລ້ວ. ເອົາ ເປັນແມ່ຮ້າງແລ້ວ. ໄປເອົາຜົວປະໄດ້ຈັກເດືອນແລ້ວ? ປີໜຶ່ງແລ້ວ. ໂອ້ຍ ມາຢູ່ເຮືອນນຳແມ່ແລ້ວ. ອາຍຸຈັກປີແລ້ວນີ້ ປີນີ້ນະ? ຈັກປີແລ້ວນາງ? ອໍ ບໍ່ຈື່ ບໍ່ຈື່ວັນເດືອນປີເກີດເນາະ. ບໍ່ຈື່ອາຍຸຊ້ຳ ປະມານ 10 ປາຍປີ 14 15 ປີ. ປະມານສ່ຳນັ້ນລະ 15 14. ບ້ານພວກເຈົ້າກໍຕຳຄືກັນບໍ່? ບໍ່ເຄີຍຕຳບໍ່? ໂອ້ຍ ບໍ່ມີແລ້ວດຽວນີ້ ມີແຕ່ສີແລ້ວ. ໂຮງສີໃຫຍ່ໆເລີຍ ໂຮງສີເຂົາຈ້າງສີຫັ້ນ. ອໍ ເປົາໜຶ່ງ 10 ພັນ 10 ພັນ ເປົາໜຶ່ງ. ອໍ ຕຳ ກິ່ງກາງມັນກໍຊິອອກເບິດເລີຍເດ້ນີ້ ແລ້ວກໍໄປຟັດອີກເທື່ອໜຶ່ງ. ຫຼາຍຂັ້ນຕອນເພື່ອຊິໄດ້ເງິນ ເພື່ອຊິໄດ້ກິນເຂົ້າ. ລູກສາວກໍເປັນແມ່ຮ້າງຈ້ອຍ. ໄປເອົາຜົວຢູ່ໃສນີ້? ບ້ານອາຕານນີ້. ບ້ານອາຕານ. ຄືໆຢູ່ເນາະ. ຄືກັນຢູ່ຊັ້ນນະ. ປາກົດການສັງຄົມທຸກຄົນເດ້ ຢູ່ໃນເຂດຊຸມຊົນຄົນບຣູນີ້ ຈະມີແມ່ຮ້າງນີ້ຫຼາຍ ເພາະວ່າເຂົາເຈົ້ານີ້ເອົາຜົວແຕ່ນ້ອຍໄດ໋ ເອົາຜົວແຕ່ນ້ອຍແລ້ວລະ ບາດນີ້ອັນຫຼິ້ນມີທັນພໍ ໂດຍສະເພາະຄືອ້າຍນ້ອງຊາຍເຮົາ ຜູ້ຊາຍນີ້ຈະໄປທ່ຽວໄປຫາຫຼິ້ນບ້ານນັ້ນບ້ານນີ້ ເວົ້າຂໍແລ້ວຍາມນັ້ນກໍຍັງໄປລົມຜູ້ແຊຜູ້ສາວຢູ່ ເຮັດໃຫ້ຜູ້ບາງຄົນກໍເຮັດໃຫ້ອີກຝ່າຍເກີດຄວາມມີພໍໃຈ. ອັນທີສອງກໍຄືເຂົາເຈົ້າມີໄດ້ຊອຍເວະແມ່ຍິງ ໂຕນີ້ລະຄືປາກົດການໂຕນີ້ມີຫຼາຍຢູ່ໃນຊຸມຊົນຄົນບຣູນະ. ບາງບ້ານເຂົາເຈົ້າໄມ່ໄດ້ຊອຍເວະແມ່ຍິງເລີຍ ຈະເຮັດໃຫ້ຜູ້ຍິງນີ້ອອກແຮງງານໜັກຜູ້ດຽວ. ຂະນັ້ນເຂົາເມື່ອຍແລ້ວເຂົາມາເດ້ນະ ເຂົາກໍເມືອເຮືອນຜົວ ເມື່ອແນ່ ກັບມາແຕ່ເຮືອນສາມີ ແລ້ວກໍມາຢູ່ນຳເຮືອນນຳພໍ່ນຳແມ່. ອັນນີ້ຄືສາເຫດຂອງມັນຫຼັກໆ ຄືແຕ່ງງານແຕ່ນ້ອຍ ເຂົາເຈົ້າຈະປ່ອຍໃຫ້ແມ່ຍິງເຮັດເວະຫຼາຍໂພດ. ເອົາ ເລົ່າສູ່ກັນຟັງທຸກຄົນ.